າຍດີພີ່ນ້ອງ ມາ ມາ ມາເຮັດຕຳແຈ່ວສົ້ມກັນເດີມື້ນີ້ເດີ. ໃສ່ອັນແປ້ງນົວລົງໄປ ນ້ຳຕານລົງໄປ ຕຳແຈ່ວສົ້ມກິນກັບອັນນັ້ນ ໜຶ້ງເຫັດພີ່ນ້ອງ. ໃສ່ຮາກຜັກຊີລົງໄປນຳເດີ ຮາກຫອມປ້ອມ ພາສາໄທເຂົາເຈົ້າຮ້ອງຜັກຊີບໍ? ຕຳ ຕຳກິນກັບໜຶ້ງເຫັດ ນ້າບ່າວເພິ່ນເອົາເຫັດມາຕ້ອນ ຕຳແຈ່ວສົ້ມ. ນ້າບ່າວເພິ່ນໄປອັນນັ້ນ ໄປຕຶກເບັດເລາະໜອງມື້ນີ້ ເພິ່ນໄດ້ເຫັດມາຕ້ອນ. ຈັ່ງຊີ້ແຫຼະ ນີ້ ໃສ່ນ້ຳປາເດີ fish sauce. ຖ້າຜູ້ໃດບໍ່ມັກກິນອັນນັ້ນ ນ້ຳປາ if you don't like fish sauce, you just add salt and fish sauce smell good. ບາງຄົນກໍບໍ່ມັກ smell ແຕ່ຂ້ອຍມັກ ພີ່ນ້ອງເອີຍ. ຂອງລາວ ໃສ່ບັກນາວ ເປັນແຈ່ວສົ້ມ ຈ້ຳໜຶ້ງເຫັດໃໝ່ໆ. ໂອ້ ເອົາລະເດີ ຈັ່ງຊີ້ແຫຼະ. ຂອບໃຈເດີທີ່ເຂົ້າມາເບິ່ງມາຊົມພີ່ນ້ອງ. ກົດຕິດຕາມຕໍ່ໆໄປເດີ ກົດໄລກົດແຊໃຫ້ແດ່. ຂອບໃຈຫຼາຍໆ. ບາຍ.